ສະບາຍດີທຸກຄົນ ມື້ນີ້ກໍພາພອຍໄຊນ້ອຍມາໃຫ້ອາຫານລີງຢູ່ບ້ານດົງເມືອງ ເມືອງຈຳພອນ ແຂວງສະຫວັນນະເຂດ. ຕີນໜຶ່ງຈັບໄວ້. ຊື້ຂະໜົມຊື້ກ້ວຍໃຫ້ເພິ່ນກິນເນາະ. ຫຼາຍເດ້ພີ່ນ້ອງ ອັນນີ້ມັນບໍ່ໄດ້ອອກມາເບິດເນາະ ອອກມາບາງສ່ວນ ສ່ວນໜ້ອຍອັນນີ້ນະ. ໃຫ້ໝາກກ້ວຍ ບາງທີເພິ່ນກໍຕີໄດ໋ ເຂົາບໍ່ຢາກໝາກກ້ວຍ ເພິ່ນຢາກຂະໜົມຫັ້ນເດ້. ບາງໂຕກໍຢາກຂະໜົມ ບໍ່ຢາກໝາກກ້ວຍ ບາງໂຕກໍຢາກໝາກກ້ວຍ ບໍ່ຢາກຂະໜົມ. ໄປແລ້ວ ໄປແລ້ວ ເລຍ ຂຶ້ນລົດເພິ່ນພຸ້ນ ມາເກັບກິນເຂົ້າສານ ເຂົ້າສານໃນລົດມັນເຈາະໄປແລ້ວ. ມັນເອົາຜຶກຂຶ້ນເທິງແລ້ວ. ລົງມາເດີ ເມືອນຳບໍ່? ຊອມຫາຢູ່ເດ້ ຊິເອົາອັນໃດ ເອົາອັນໃດເພິ່ນວ່າ ຊິເອົາອັນໃດດີເພິ່ນວ່າ. ເມື່ອກີ້ນີ້ລັກແປ້ງນົວ.